ໂອ້ ລຽກບັກກ້ອງເດີ ໜຶ່ງ ສອງ ສາມ ບາຍບາຍ ບໍ່ເຫັນອ້າຍຊ້ຳ ໄປທາງໃດ ຂ້າງລ່າງ ໄປທາງ ພຸ້ນບໍ່? ໄປທາງນີ້ບໍ່? ໄປ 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 ຫ້ອຍ ໄປ ໄປຫາຢູ່ຫາກິນບ້ານນ້ອງຫຼ້າ. ສຸດຍອດ ມີຜັກບົ້ງຫຼາຍບໍ່? ຮະ? ບົ້ງ ເອີ ຢູ່ພຸ້ນໜ້າຈະມີຂອງ ມີຫຼາຍບໍ່? ແດດຮ້ອນເນາະ ອາບນ້ຳເນາະ ອາບນ້ຳໄດ້ບໍ່? ຢູ່ນີ້ບໍ່ມີນ້ຳ ມີນ້ຳ ມີຢູ່ ມີໜ້ອຍ ເອີ ແລ້ວກໍປິ່ນມາທາງໜ້າເດ້. ກັບທາງຊື່ເລີຍຈັບ ລົງໜຶ່ງກໍໄດ້ ທາງເຂົ້າໂຄດຄັກ. ອໍ ໄປໄດ້ບໍ່? ວ້າວ ເອີ ເອົາ ເອົາ ຂະໜາດສອງຄົນກໍຍັງບໍ່ໄຫວແລ້ວ ເອົາ ລົງກັນກໍໄດ້ ລົງກໍໄດ້ ເອີ ເນາະ ຍາກ ເອີ ຢ່າພົ້ນທ້າຍເລີຍ. ໃຫ້ເຈົ້ານ້ອງຫຼ້າຍ່າງກໍໄດ້. ວ້າວ ຊິຮອດແລ້ວຕິ? ຍັງ. ສະບາຍດີສາວລີ ສະບາຍດີ ສະບາຍດີນ້ອງຫຼ້າ ສະບາຍດີ ສະບາຍດີເອື້ອຍເພີ ນ້ອງຫຼ້າກຳລັງລົງນ້ອງ ປະມານເດີ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ເຈີກັນ ມື້ນີ້ກະນ້ອງຫຼ້າກະຊິມາເກັບຜັກບົ້ງ ແລ້ວກະເກັບຫອຍເດ້ ຫອຍຈູບ ຢາກເກີດເປັນຫອຍຈູບເດ້ເນາະ ມີຄົນມາຈູບ ເອີ ເຮົາເກັບຜັກບົ້ງໄດ້ບໍ່ນ້ອງຫຼ້າ? ອັນນີ້ບໍ່ແມ່ນອັນຜັກ ບໍ່ແມ່ນຂອງເຮົາເນາະ ຂອງເຂົາ ແຕ່ວ່ານ້ອງຫຼ້າຖາມເຈົ້າຂອງແລ້ວເນາະ ບອກເຈົ້າຂອງແລ້ວ ຂໍນຳເຈົ້າຂອງແລ້ວ ເອີ ລອງນ້ອງກ່ອນ ບົ້ງງາມໆ ເອີ ລອງ ເອີ ຢູ່ລຸ່ມມັນງາມເດ້ ໄປເກັບແຕ່ຢູ່ລຸ່ມເນາະ ອໍ ໂອ້ ນີ້ແຫຼະ ເຮົາບໍ່ເກັບແຕ່ໝາກເຜັດເຂົາຫັ້ນແຫຼະ ເກັບຜັກບົ້ງແທ້ບໍ່ເປັນຫຍັງເນາະ ໂດຍ ປາດໂທ້ ງາມໆໆ ຜັກບົ້ງພີ່ນ້ອງ ປາດໂທ້ ແຕ່ວ່າຢູ່ອັນ ໂອ້ ແຕ່ກີ້ມັນມີອັນ ມັນມີໜອງຍາວໆຢູ່ນີ້ແມ່ນບໍ່ນ້ອງຫຼ້າ? ແມ່ນ ດຽວນີ້ມັນແຫ້ງແລ້ວເນາະ ໂດຍ ແຫ້ງ ຕົວນີ້ ແຫ້ງແລ້ງເນາະ ແມ່ນ ເຂົາຈະມາປູກຜັກຢູ່ນີ້ ເດືອນ 7 ເດືອນ 8 ເນາະ ແມ່ນບໍ່? ແມ່ນ ແລ້ວເຂົາຈະຫົດ ນ້ຳ ຍາມຝົນມັນຈຶ່ງມີນ້ຳແມ່ນບໍ່? ແມ່ນ ໂອ້ ອັນນີ້ກໍກິນໄດ້ເດ້ນ້ອງຫຼ້າ ຜັກນີ້ນະ ກິນໄດ້ບໍ່? ເອີ ກິນໄດ້ ເອີ ເກັບໄວ້ ເກັບໄວ້ເນາະ ເອີ ກິນໄດ້ ເອີ້ນວ່າຜັກໂຮມບໍ່? ໂດຍ ໂຮມໃບໃຫຍ່ໆ ນີ້ໆໆ ນີ້ກິນໄດ້ນີ້ນ້ອງຫຼ້າ ນີ້ ແມ່ນ ແຊບທີ່ສຸດນີ້ນະ ເຄີຍກິນບໍ່? ເຄີຍກິນ ເອີ້ນຜັກຫຍັງ? ສາວມົ້ງເອີ້ນຜັກຫຍັງ? ດອດ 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 ເອີ ເຈຍ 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 ບໍ່ແມ່ນ ບໍ່ແມ່ນ ບໍ່ແມ່ນເດີ ສົມດຸ ແມ່ນບໍ່ລີ? ສາວລີ ຜັກຂົມ ເອົາບໍ່? ໂອ້ ມັນແຊບກວ່ານີ້ນະ ເອົາ ນ້ອງຫຼ້າຈະມາເກັບກໍໄດ້ ນ້ອງຫຼ້າເກັບ ອ້າຍເກັບນີ້ມັນບໍ່ອັນງາມນະ ນ້ອງຫຼ້າເກັບນະ. ນີ້ ອຶບ ໃຫ້ເພິ່ນລາເກັບ ເກັບຫອຍ ເອົາ ລາເກັບຜັກບົ້ງ ເຂົາເກັບໄປຂາຍບໍ່ນີ້ ເຫັນບໍ່ ມັນມີຫອຍເຂົາເກັບຢູ່ເນາະ. ແມ່ນ ເມື່ອກີ້ເຂົາເກັບໄປຂາຍຕິ. ເມື່ອກີ້ເຫັນອັນ ເຂົາເຈົ້າກໍມາເກັບຄືກັນພີ່ນ້ອງເນາະ ແຕ່ເຂົາເຈົ້າກັບບ້ານເນາະ. ແມ່ນ ເກັບຜັກບົ້ງວ່າຊັ້ນ ເກັບໄປຂາຍຕິເນາະ. ແມ່ນ ໜ້າຈະເອົາໄປຂາຍ ໄປຂາຍ. ໂອ້ ໂທ້ໆໆ ແດດຮ້ອນ ແດດຮ້ອນເດ້. ເອີ ລະວັງມີແຕນໄດ໋ນ້ອງຫຼ້າ. ໂດຍ. ມີແຕນ ແຕນດຽດນີ້ມັນບໍ່ສົມເຫດສົມຜົນເດ້. ຕາຕູບກ່ອນ. ມັກມີແຕ່ນນະ ແບບນີ້ນະ. ແມ່ນ. ສາວລີເກັບທາງນັ້ນ. ໂອ້ ທາງມາກໍໄກແຮງເດ້ເນາະ ທາງລາວເນາະ. ແມ່ນ ໄກ. ໄກ ໄກຢູ່ ມັນໄກເພາະວ່າມັນທາງຍາກເດ້. ແມ່ນ. ນ້ອງລາກັບສາວລີໄດ້ລົງເມື່ອກີ້ພີ່ນ້ອງເນາະ ກໍເລີຍໄປເອົາລົດມາຜູ້ດຽວ. ບາງບ່ອນກໍທາງງາມ ກໍຂີ່ມາສາມຄົນ. ເຮົາເຫັນໂຕເງັນໄດ໋ເມື່ອກີ້ເນາະ. ແມ່ນ. ໂຕເງັນພີ່ນ້ອງເນາະ ໂຕເງັນບັກໃຫຍ່ໆ ໃຫຍ່ ບໍ່ນຶກ ລືມເບິ່ງທາງ ເກືອບລົງຄອງລົດຊິງແລ້ວ. ມາເບິ່ງແຕ່ໂຕເງັນ ໂຕເງັນໂຕບັກໃຫຍ່ ຄືໂຕແມວຫັ້ນແຫຼະ. ແຕ່ມັນໂຕຍາວໆຊື່ໆ. ແມ່ນ. ເມື່ອກີ້ອ້າຍຄິດວ່າມັນໂຕງູ ຍາມນີ້ມັນມັກມີງູຊິງນະ ງູຊິງມັນມັກມາຕາກແດດ ແມ່ນ ມາກິນນ້ຳມາຫຍັງຫັ້ນນະ ມັນແດດຮ້ອນ. ຊ່ວງນີ້ແຫຼະມີງູຊິງ ງູອັນນັ້ນ ງູກະດູກຫັ້ນນະ. ໂອ້ ໄດ້ເຕັມຄຸແລ້ວ. ປາໂທ້ ແຫ້ງແລ້ງແຮງ ເຫັນບໍ່? ບໍ່ມີນ້ຳເລີຍ ດິນຈົນແຕກ. ສາວລີເກັບໃສ່ຖົງຢາງ ນ້ອງລາເກັບໃສ່ຄຸ. ໂອ້ ຂ້ອຍເກັບຍອດມັນ. ອູ້ ຜັກບົ້ງອັນນີ້ມັນແຊບກໍ ເນາະລີເນາະ. ເຮົາເກັບຢູ່ໃນຊິງ ບ້ານໂພນສະຫວ່າງຫັ້ນເນາະ ແມ່ນບໍ່? ແມ່ນແບບນີ້ບໍ່ລີ? ມັນແຊບໃດ໋. ຕ້ອງເຮັດແນວໃດກິນຈຶ່ງແຊບ? ເມນູຫຍັງ? ລາໄປຂົ້ວຜັກ ຂົ້ວກິນ. ຂົ້ວໃສ່ມັນຫຍັງໃດ໋? ຖ້າມີຊີ້ນກໍໃສ່ຊີ້ນ ບໍ່ມີກໍຂົ້ວລະໆ. ໃສ່ໄຂ່ຊ້ຳ? ໃສ່ກໍໄດ້. ໃສ່ໄຂ່ໄກ່ນະ. ລອງຮັບ ຍິ້ມໃສ່ກ້ອງດູກ່ອນ. ແດດຮ້ອນ. ມັນຄືວ່າມືດໆ ມັນໂຮມໝວກນ້ອງນະ. ອາດຈະແມ່ນ. ຢູ່ເບື້ອງນີ້. ເອີຍ ໂອ້ ໃຫ້ເຕະໃສ່ໄມ້ ເຕະໃສ່ໄມ້. ທາງນີ້ຄັກນະ. ເອົາ ເກັບເບິ່ງດູບັດນີ້ ນັ່ງລົງ ມາເບິ່ງວິທີການເກັບຜັກບົ້ງ ຜັກບຸ້ງຂອງນ້ອງລາ ເຫັນບໍ່? ໄດ້ເຕັມຄຸແລ້ວ. ແມ່ນ ໄດ້ສອງສາມຍອດ. ອາໂທ້ ຜັກບົ້ງນີ້ມັນຈະມີຫຼາຍຊະນິດກ່ອນເນາະ. ແມ່ນ. ມັນມີແບບສີດຳເດ້ ສີຂຽວ ແມ່ນ ສີຂາວ. ເອົ້າ ສີຂາວກໍມີຫວາ? ບໍ່. ແຕ່ວ່າອັນສີນີ້ ຊະນິດແບບນີ້ນີ້ ມັນແຊບນະ. ແມ່ນ ຂົ້ວໃສ່ກັບໄຂ່ກໍແຊບ. ຂົ້ວໃສ່ກັບຊີ້ນໝູແຊບ. ແມ່ນ ຊີ້ນໝູ. ວິທີເອົາຕົວລອດເນາະ. ແມ່ນ. ວິທີເອົາຕົວລອດ ຕ້ອງເກັບຜັກຫັກໜໍ່ໄມ້ມາກິນ. ໂອ້ຍ ແດດຮ້ອນ. ມີແຕ່ຜັກກໍມີແຕ່ແບບນີ້ນັ້ນແຫຼະ ຜັກບົ້ງຫັ້ນແຫຼະ. ແມ່ນ. ຜັກຫວານ ຜັກເນົ່າ ຜັກອັນມັນບໍ່ຄ່ອຍມີດອກ ເພາະວ່າຢູ່ເຂດບ້ານນ້ອງລາມັນເປັນແຕ່ປ່າໂຄກພີ່ນ້ອງເນາະ ແຫ້ງແລ້ງ ນ້ຳກໍບໍ່ຄ່ອຍມີ. ຄັນແມ່ນຢູ່ບ້ານອ້າຍແມ່ ຍາມນີ້ກໍຍັງມີນ້ຳຢູ່ກໍ ຍັງມີຫ້ວຍ ມີ ບ້ານນ້ອງລາແຫ້ງແລ້ງສຸດໆ. ຄັນນ້ອງເປັນນີ້ຍັງບໍ່ມີນ້ຳຈັກໜ້ອຍ. ແມ່ນ ຮ້ອນສຸດໆເນາະ. ອົດທົນ ອົດທົນພົ້ນທຸກ ມີຄວາມສຸກຕາມຫຼັງ. ແມ່ນ. ເຄີຍໄດ້ອ່ານຄຳຄົມແບບນີ້ບໍ່? ເຂົາຕິດໄວ້ຝານະ. ນີ້ນ້ອງລາໂຄດງາມເລີຍ. ວ້າວ ງາມຄືນ້ອງລາ. ແນ່ ແນ່. ເອົາ ມີແຕ່ຜັກບົ້ງເນາະ ຜັກອື່ນບໍ່ມີຊັ້ນ. ບໍ່ເຫັນມີ. ຜັກຂົມ ຜັກອີ່ຫຍັງ ຜັກຫົ່ມ ຜັກຫົ່ມກໍບໍ່ມີ. ເອົາ ເມື່ອກີ້ກໍບໍ່ແມ່ນຜັກຫົ່ມນະ. ຢູ່ໃສ? ບໍ່ ອ້າຍເກັບເມື່ອກີ້ນະ ໃບໃຫຍ່ໆນະ. ອັນນັ້ນ ສາວລີວ່າຜັກຂົມວ່າຊັ້ນ. ດອກມັນກິນບໍ່? ດອກ ດອກອັນຜັກບົ້ງນະ. ໂອ້ ຫຼາຍໆແລ້ວເດ້ ພໍຄວນແລ້ວ ນະ. ສາວລີໄດ້ເຕັມຖົງຢາງແລ້ວ. ໂອ້ ອຸປະກອນຮ້ອນເກີນໄປ. ປາດໂທ້ ໂທລະສັບກໍຊິເປັນຄືໄອໂຟນແລ້ວເດ້ບັດນີ້. ອຸນຫະພູມຮ້ອນແລ້ວ ມັນບອກວ່າອຸນຫະພູມຮ້ອນ. ແມ່ນ. ປາດໂທ້ ໂທລະສັບກໍຈົນເຕືອນແລ້ວພີ່ນ້ອງເນາະ ອຸນຫະພູມຮ້ອນໂພດວ່າຊັ້ນ. ຮ້ອນແຮງ ປະມານ 36 37 ອົງສາແລ້ວຕອນນີ້ນະ. ເບິ່ງບ້ານນ້ອງລາ. ນ້ອງລາເບິ່ງດູ ໂຊຫອຍດູ. ໂອ້ ໂຕໃຫຍ່ແຮງ. ແມ່ງ ໂອ້ ມັນເກາະມາເລີຍເນາະ. ວ້າວ ນ້ອງລາໄດ້ເຕັມຄຸແລ້ວທຸກຄົນ. ມີຫຼາຍຢູ່ບໍ່ນ້ອງລາ? ກະທຳມະດາ. ນ້ອງລາບໍ່ໄດ້ໃຊ້ໄມ້ເດີທຸກຄົນເດີ. ເມື່ອກີ້ຈຸ່ມລົງນ້ຳແລ້ວ ບໍ່ຮູ້ວ່າມັນດິບຢູ່ບໍ່ ຫຼືມັນຕາຍແລ້ວ. ໄມ້ເນາະ ລືມແລ້ວ ບໍ່ໄດ້ຕິດໄມ້ເດ້. ອາກາດກໍຮ້ອນແຮງ ຖ່າຍຄລິບກໍຖ່າຍດົນບໍ່ໄດ້. ນ້ອງລາ ຫອຍ ວ້າວ ສຸດຍອດເລີຍ ໂຕໃຫຍ່ແຮງ. ນ້ອງລາ ເວົ້າແຮງໆເດີ ບໍ່ໄດ້ໃສ່ໄມ ບໍ່ໄດ້ຍິນສຽງ. ຮ້ອງເພງແຮງໆດູ. ແໝ່ ຮາໂລ ແດດຮ້ອນທຸກຄົນ. ບໍ່ໄດ້ໃສ່ໄມເດີ ແລ້ວກະຖ່າຍວິດີໂອດົນກໍບໍ່ໄດ້. ມາເບິ່ງວິທີການຈັບຫອຍຈູບ ແຕ່ວ່າທາງໄທນີ້ເອີ້ນວ່າຫອຍອີ່ຫຍັງເນາະ ແຕ່ວ່າທາງລາວນີ້ເອີ້ນວ່າຫອຍຈູບ ເພາະວ່າໄດ້ຈູບປາກມານີ້. ຢາກເກີດເປັນຫອຍເດ້ເນາະ. ຈູບໂດຍບໍ່ຕ້ອງຂໍ. ຈູບໄດ້ໂດຍທີ່ບໍ່ຕ້ອງຂໍເນາະ. ເບິ່ງນ້ອງລາໄດ້ເຕັມຄຸແລ້ວຜູ້ດຽວ ວ່າຊັ້ນ. ນ້ອງລາກັບເອື້ອຍເພີ ແລ້ວກໍອ້າຍນ້ອງລາແດ່ເນາະ. ເບິ່ງນ້ອງລາ ໂຊດູຫອຍ ເຫັນບໍ່? ວ້າໂທ້ ເມື່ອກີ້ນີ້ບ່າວນຶກຄິດວ່ານ້ອງລາຜູ້ດຽວ ບໍ່ແມ່ນຊ້ຳ ສາມຄົນ ສີ່ຄົນກັບຜູ້ບ່າວນ້ອຍຫັ້ນເດ້. ແມ່ນ. ຜູ້ບ່າວນ້ອຍ ລູກຂອງເອື້ອຍເພີນ້ອງລາ. ແມ່ນ. ບໍ່ນຸ່ງໂສ້ງກໍເລີຍຖ່າຍບໍ່ໄດ້. ຖ່າຍແຕ່ເອື້ອຍເພີນ້ອງລານີ້ ເຫັນບໍ່? ໄດ້ບໍ່? ຊື່ຫຍັງເກາະ ເອື້ອຍນ້ອງລານີ້ ເອື້ອຍເພີນະ ລາວຊື່ຫຍັງເກາະ? ຊື່ປານະ ປາ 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 ຮະ ຕາ ນ້ອງຕາ. ເປັນນ້ອງບ່າວນຶກແລ້ວຕິ 17 ປີນະ 18 ປີ 18 ນະ ນ້ອງຕາ ເປັນນ້ອງບ່າວນຶກ ເອີ້ນນ້ອງເອົາ. ແຕ່ວ່າມີລູກແລ້ວ. ຮະ ເປັນນ້ອງນ້ອງອີກ ເປັນນ້ອງເອື້ອຍລີອີກ. ຄັນເປັນຜູ້ສາວນີ້ກຳລັງງາມສ່ຳນີ້ 18 ປີເດ້. ແຕ່ມີແຟນແລ້ວ ມີຜົວແລ້ວ. ມາເບິ່ງນ້ອງລາບາດນີ້ ນ້ອງລານີ້ໝານແຮງ ໄດ້ເຕັມຄຸແລ້ວ. ຊິເຕັມຄຸແທ້ໂອນີ້ ສອງສາມຄົນພຸ້ນນະ. ວິດີໂອກໍຖ່າຍດົນບໍ່ໄດ້ອີກ. ນ້ອງລາເວົ້າແຮງເດີ. ໂດຍ. ນ້ອງລາກິນເຂົ້າສວຍແລ້ວເນາະ? ກິນແລ້ວ. ອ້າຍຍັງບໍ່ໄດ້ກິນເທື່ອ. ອຸ້ຍ ອຸ້ຍ ບໍ່ເປັນຫຍັງ ກິນເຂົ້າອາບນ້ຳນຳກັນ. ທົນໄດ້ ທົນໄດ້ ສີທົນໄດ້ ທົນໄດ້ ທົນໄດ້. ຜັກບົ້ງເຮົາກໍເກັບເຕັມຖົງຢາງແລ້ວ. ເກັບເຕັມລະ ເຕັມແລ້ວເດ້ ເຕັມຖົງຢາງແລ້ວ ແຕ່ບໍ່ເຕັມຄຸເທື່ອ. ຄຸນ້ອງລາຍັງບໍ່ເຕັມ ຈັກໜ້ອຍແບ່ງກັນເອົາ. ຢູ່ແຄມໜອງນີ້ກໍອັນນັ້ນແຫຼະເນາະ ມັນຍອດຜັກບົ້ງນີ້ກໍງາມຢູ່ເດ້ ໃຫຍ່. ມີປາຄໍ່ບໍ່ ນ້ອງລາ? ບໍ່ເຫັນ. ເວົ້າແຮງເດີນ້ອງລາເດີ. ໂດຍ. ໄດ້ແຕ່ຫອຍ. ໄດ້ປາຈັກໂຕແລ້ວ? ບໍ່ໄດ້ເລີຍ. ໂຕ. ເອົາ ເມື່ອກີ້ເຫັນຮ້ອງຢູ່ເດ້ ໂອ້ຍ ໂອ້ຍ ໂອ້ຍ. ຈັບບໍ່ໄດ້ ຈັບບໍ່ໄດ້. ໂອ້ ມັນໄປໄດ້ເນາະ. ແມ່ນ. ບາງເທື່ອກໍຢຽບ ຢຽບຖືກ ແລ້ວກໍໜີ. ຕອນແລກນີ້ນ້ອງລາວ່າຊິໄປສວນ ແຕ່ວ່າເອື້ອຍເພີກັບອ້າຍຊວນມາເກັບຫອຍ ເກັບຜັກ ກໍເລີຍບໍ່ໄດ້ໄປໄຮ່ຊ້ຳ. ມື້ອື່ນຈຶ່ງໄປ. ບ່າວນຶກກໍບໍ່ໄດ້ລົງເດ້. ເມື່ອກີ້ນ້ອງລາທົດສອບໄມ້ເບິ່ງ ເບິ່ງວ່າມັນລົງນ້ຳໄດ້ບໍ່ ແຕ່ມັນຍັງຮຸ່ງຢູ່. ນ້ອງລາລືມ ນ້ອງລາລືມ ລືມປົດໄມ້. ບໍ່ ເມື່ອກີ້ຄິດວ່ານ້ອງລາປົດໄວ້ຢູ່ຄຸແລ້ວ. ນ້ອງລາລະບໍ່ຈື່ ລືມ. ໄປເລີຍ. ເທີ ອາກາດຮ້ອນແຮງພີ່ນ້ອງເນາະ ເຫັນບໍ່? ເປັນແຕ່ປ່າໂຄກເບິດເນາະ ຢູ່ເຂດບ້ານນ້ອງຫຼ້າ. ແຖວນີ້ມີຜັກຫວານບໍ່ນ້ອງຫຼ້າ? ຮູ້ຜັກຫວານບໍ່? ຜັກຫວານ ບໍ່ ຂຽວໆເນາະ ຢູ່ມັນຕົ້ມກິນຫວານໆຫັ້ນນະ. ບໍ່ເຫັນມີ. ປາ ໂທລະສັບກໍເລີ່ມຮ້ອນອີກແລ້ວບັດນີ້ ຮ້ອນອີກແລ້ວ. ຖ່າຍຄົນງາມແລ້ວຕັ້ງຮ້ອນໄວເນາະ. ແໝ່ ຂີ້ໂມ້ອີກແລ້ວ. ຕ້ອງຖ່າຍຢູ່ບ່ອນຮົ່ມ. ນ້ອງຫຼ້າມາຊອກເກັບຫອຍຢູ່ນີ້ໄດ້ຈັກເທື່ອແລ້ວ ຈັກຄັ້ງແລ້ວ? ອັນນີ້ມາສອງ ມາຫຼາຍຄັ້ງບໍ່? ຫຶ? ສອງເທື່ອ. ສອງຄັ້ງ ຄັ້ງນີ້ເນາະ. ແມ່ນບໍ່? ສອງຄັ້ງກັບຄັ້ງນີ້. ຕອນນັ້ນນ້ຳເລິກຢູ່ຕິ? ເລິກ ມີນ້ຳຫຼາຍຢູ່. ມີນ້ຳໜ້ອຍໜຶ່ງ. ອໍ ແຕ່ວ່າຕອນນີ້ມາແຫ້ງໝົດ. ປີກາຍກໍມາຕະຫຼອດຢູ່. ປີກາຍກໍມາຕະຫຼອດຢູ່. ເພາະວ່າຊ່ວງນີ້ບໍ່ມີຫຍັງກິນ. ອໍ ກິນແຕ່ເຂົ້າລ້າໆ ກິນເຂົ້າກັບນ້ຳເນາະ. ນ້ອງຫຼ້າໄປເກັບຜັກບົ້ງອີກແລ້ວ. ໂອ້ ຄັນມັນມີນ້ຳໃຫຍ່ໆນີ້ ມັນຄືຊິຄັກດີເດ້. ເຮັດສວນຜັກສວນເອີຍອີ່ຫຍັງ ຄືຊິຄັກດີເດ້ນ້ອງຫຼ້າ. ອັນນີ້ນະ ເອົາ ໂຄນະ ໃສ່ຜັກ. ປຽກຢູ່ເນາະ. ປຽກ. ຕິດໄດ້ຢູ່. ເອົາ ລີບໄມ້ກ່ອນ. ເມື່ອກີ້ນ້ອງຫຼ້າເອົາໄມ້ຈຸ່ມລົງນ້ຳເລີຍພີ່ນ້ອງ ແຕ່ຍັງບໍ່ຮູ້ວ່າມັນໃຊ້ໄດ້ຢູ່ບໍ່. ເຫັນມັນຮຸ່ງຢູ່ ແຕ່ວ່າບໍ່ຮູ້ວ່າມັນສຽງດັງ ຍັງບໍ່ໄດ້ເທສ ບໍ່ໄດ້ລອງເບິ່ງກ່ອນ. ໜ້າຈະໄດ້ຢູ່ຕິ. ຈະໄດ້ບໍ່? ໂອ້ ໃສ່ໝວກ ແດດຮ້ອນ. ໂອ້ ນ້ອງຫຼ້າໂຕປຽກເບິດ. ປຽກຈັ່ງຊີ້ແລ້ວ ແດດສ່ອງໃສ່ນີ້ມັນນັ້ນໄດ໋ ມັນຮ້ອນໄດ໋ ຄືເຮົາເອົານ້ຳຕົ້ມມາລວກ. ແມ່ນ. ຮ້ອນແຮງ. ບໍ່ມີຜູ້ບ່າວຄົນໃດມາເອົາຄັນຮົ່ມມາປົກໃຫ້ນ້ອງຫຼ້າ? ບໍ່ມີເດ້. ບໍ່ມີແລ້ວ. ໂອ້ຍ ເປັນຫວັດ. ບັນຍາກາດ ເຈົ້າເຮັດໄຮ່ບໍ່ນ້ອງຫຼ້າ? ຫື? ເຫັນອັນມີຕູບນ້ອຍໆ ຢູ່ກ້ອງຕົ້ນໄມ້ໃຫຍ່ນີ້ນະ. ແມ່ນ. ເຈົ້າກຳລັງນອນເວັນບໍ່? ໂອ້ ເຂົາເຮັດສວນບໍ່? ແມ່ນ. ເຈົ້າກຳລັງນອນເວັນຢູ່ເດ້ ເຫັນບໍ່? ເອົາ ຄືຊິເຢັນດີເນາະ. ຢູ່ກ້ອງຕົ້ນໄມ້ໃຫຍ່ເດ້. ແມ່ນ. ແຕ່ຍາມຝົນນີ້ອ້າຍບໍ່ກ້າຢູ່ແຫຼະ. ເພິ່ນນະ ຢ້ານຟ້າ ຢ້ານຟ້າຜ່າ. ອັນນີ້ນ້ອງໂຕນີ້ກໍແມ່ນຂອງເຂົາ. ຂອງເຂົານະ? ໂດຍ ແມ່ນ. ອໍ. ນ້ອງຫຼ້າກັບເອື້ອຍເຜິ້ງເກັບຫອຍໄດ້ເຕັມຄຸແລ້ວ. ວັນນີ້ມາເກັບຜັກບົ້ງໃຫ້ໄດ້ເຕັມຄຸ. ໂທ້ ດິນພຽງເນາະ ຢູ່ເຂດນີ້ເນາະ ນ້ອງຫຼ້າເນາະ. ແມ່ນ ດິນພຽງ. ແຕ່ເສຍດາຍມັນບໍ່ມີນ້ຳຕະຫຼອດປີເດ້ເນາະ. ແມ່ນ. ເວລາ ຄັນມັນມີນ້ຳແບບຄືນ້ຳຕຽນໄຫຼຜ່ານອັນເຂດນີ້ຄືຊິຄັກເນາະ. ໂດຍ ໂຕນີ້ແມ່ນນ້ຳລຽບນ້ອຍ. ນ້ຳລຽບນ້ອຍນະ. ແມ່ນ. ວ້າວ ອາກາດຮ້ອນ. ເກັບຫອຍນ້ອງຫຼ້າ ເກັບຢູ່ພຸ້ນ. ຈັ່ງໃດ ເກັບ ເປັນຫວັດ ອົກຫັກແລ້ວ ໄຫ້ຄອກແຄກອີກ. ນ້ອງຫຼ້າອົກຫັກ ໄຫ້ ອົກຫັກເປັນຫວັດ. ເປັນຫວັດ. ບໍ່ສະບາຍ. ສະບາຍ. ໂອ້ຍ ບໍ່ມີແສງ ຄືວ່າມົວ. ທາງນີ້ງາມ. ຢູ່ຜິດທາງ ໂອ້ ເມື່ອກີ້. ຕໍ່ລະ ຈຶ່ງງາມ. ອາຈີ ລະເອົາແຕ່ສ່ຳນີ້ກໍໄດ້ລະ. ໃສ່ປາເຫຼືອ? ແມ່ນ. ຫຶ? ຢາກເຂົ້າແລ້ວນະ? ບໍ່ ວ່າອັນນີ້ຊິຢາກເຂົ້າແລ້ວ. ຢາກເຂົ້າ ທຳມະດາ. ຈັກໂມງລະເຫະ? ຕອນນີ້ນະ? 12 1 ໂມງ. ເຫັນຍອດຜັກກັບ ໂອ້ຍ ຜູ້ສາວງາມ. ກິນຫຼາຍ. ອຸ້ຍ ໂອ້ ຈັກຈັ່ນ ນ້ອງຫຼ້າ. ຫຶ? ເອົາໄປກິນ ຈັກຈັ່ນ. ຈັກຈັ່ນ. ແມ່ນ. ພາສາລາວຈັກຈັ່ນ. ແມ່ນ. ແມ່ນລະຕິ ຈັກຈັ່ນລະຕິ. ໂດຍ. ຍາມນີ້ຈັກຈັ່ນຫຼາຍເດ້. ແມ່ນ. ຢູ່ຕາມແຄມນ້ຳບັກຫຼາຍ. ມີຢູ່ ຕົ້ນໝາກມ່ວງນີ້ບັກຫຼາຍ. ແມ່ນ. ແມ່ນ ຢູ່ໂຮງຮຽນນີ້ ຮ້ອງບັກດັງ. ເອົາ ໂຮງຮຽນຫຼາຍບໍ່? ຫຼາຍກໍ ຢູ່ແຄມຕົ້ນໄມ້. ເວລາຮຽນນີ້ບໍ່ໄດ້ຍິນສຽງອາຈານເລີຍ. ໄດ້ຍິນສຽງ ແມ່ນ ຈັກຈັ່ນ. ແມ່ນ. ບໍ່ໄດ້ຍິນສຽງອາຈານຊ້ຳ. ແມ່ນ. ອາຈານສອນຫຍັງກໍບໍ່ເຂົ້າຫູຊ້ຳເນາະ ມີແຕ່ສຽງຈັກຈັ່ນເຂົ້າຫູ ແງງໆໆໆ ອະເນາະ. ແມ່ນ ຮ້ອງດັງ. ເອີ ໂອ້ຍ ອົດເອົາ ອົດເອົາ ຫາຄົນໃໝ່ເອົາ. ຄົນເກົ່າບໍ່ດີກໍຖິ້ມ ເຕະຖິ້ມ ຫາຄົນໃໝ່ເອົາ. ໂອເຄ ຫາຍໃຈຍາກ ຫາຍໃຈຍາກ. ອ້າຍ ມື້ວານນີ້ກໍຍັງສັ່ງຂີ້ມູກເປັນມື້ໜຶ່ງ 100 ເທື່ອ. ໂອ້ ເຈັບດັງເບິດເນາະ. ເຈັບດັງ ຢູ່ບໍ່ຢູ່ແລ້ວ ນ້ຳມູກຍ້ອຍມາ ສັ່ງ. ຍັງໄງຈະນະ ໄປລະ ໄປລະ. ເອົາຊິ ໄປນີ້. ຮະ? ໄປ. ເຮົາຊິໄປລະ ເຮົານອນນີ້ກ່ອນເນາະ. ນອນນາກ່ອນ ນອນສວນ. ນອນນາ. ຫຼາຍ ນຶກຊິຢາກເຂົ້າພຸ້ນລະຕິ ປານນີ້ບໍ່ໄດ້ກິນເຂົ້າສວຍ. ປົກກະຕິທຳມະດາຊິ. ຢາກເຂົ້າແທ້ໆກ່ອນຈຶ່ງແຊບ. ຮະ? ຈິກະ ຈິກະ ອາຈິ ຕາແຊບ. ອໍ ໄປພາຍນ້ອງລາເກັບ ອັນ ນຶກວ່ານະ ຍອດ ໃບຜັກ ໃບຂົມ ຜັກຂົມ. ເອີ ເກັບຍາກເນາະນ້ອງຫຼ້າເນາະ. ແມ່ນ. ເອົາມີດມາປາດ ປາດເອົາທັງເຄືອນີ້ໝົດ. ເອີ ນ້ອງຫຼ້າກໍເອົາມາ. ເອົາມີດປາດເອົາທັງເຄືອໝົດ. ອ້າວ ບໍ່ແມ່ນ. ຮະ? ບໍ່ແມ່ນ. ເບິ່ງໃບໂຕນີ້ກໍຄືຕອນເຮົາກິນນະ ແຕ່ວ່າບໍ່ແມ່ນ. ໂທລະສັບເລີ່ມຮ້ອນແລ້ວບັດນີ້. ວ້າວ ວ້າວ ວ້າວ. ໂອ້ຍ ນີ້ ໂອ້ ອັນນີ້ຢຽບໝົດແລ້ວ. ນີ້ ຕາກ້ອງກໍສູ້ຊີວິດແຮງ ຖ່າຍນາງເອກກໍໄດ້. ເຂົ້າປ່າແລ້ວ. ທັງປົກໂທລະສັບ ປົກຕົນເອງເລີຍ. ສາວລີກໍຊິຮ້ອນຄັກເນາະ ສາວລີເກັບຜັກບົ້ງໄດ້ເຕັມຖົງຢ່າງໃຫຍ່ ເລີຍນັ່ງພັກຜ່ອນຢູ່ຮົ່ມ. ວັນນີ້ມາເບິ່ງນາງເອກຫຼ້າ ນາງໄຫ້ ນາງເອກຫຼ້າເກັບບົ້ງກ່ອນ. ງານເຮັດຫຍັງກໍເກັ່ງ ຜັກກໍເກັ່ງ ເກັບຫອຍກໍໄດ້ເຕັມຄຸໃຫຍ່ ແນ່ ສອງຄົນສາມຄົນ ຄິດວ່າຜູ້ດຽວ. ບັນຍາກາດດີ. ເອີ ມີລົມກໍໄຄໄດ້ເນາະ. ແມ່ນ. ລົມພັດເຢັນດີເນາະ. ແມ່ນ. ນັ່ງເບິ່ງລົມຊົມວິວໄປ. ໄປອັນໜຶ່ງ ໄປ ໄປ ໄປຫຍັງ? ກັບ ກັບ ປຽກໝົດ ປຽກໝົດ. ອໍ ໝວກກໍປຽກບໍ່? ໝວກ ຈັກ ບໍ່ປຽກ. ໄປ ມື້ນີ້ນ້ອງຫຼ້າມາເກັບຜັກເກັບຫອຍ ໝານຄັກພີ່ນ້ອງ. ເອີ ຫອຍກໍໄດ້ເຕັມຄຸ ຜັກກໍໄດ້ເຕັມຄຸ. ສາວລີ ໄປດີສາວລີ. ວ້າວ ໄປ ຊິເປັນຕາເອົາເລີຍ. ລ້າງຕົວກ່ອນ. ຮະ? ລ້າງຕົວກ່ອນ. ຄືໄດ້ໃສ່ສີຟ້າ. ຮະ? ໃສ່ຫຍັງ? ຄືໄດ້ໃສ່ໝວກສີຟ້າເນາະ. ນ້ອງຫຼ້າປຽກເບິດ. ທາງບໍ່ດີພີ່ນ້ອງເນາະ. ເອີ ຍ່າງມາເດ້ ເອີ ກໍຂີ່ລົດເດ້. ເບິ່ງ ຂີ່ສອງຄົນໜ້າຈະໄດ້ຢູ່. ນັ້ນລະ ໄດ້ຈັບກ້ອງນະ. ແຕ່ລະວັງເບິ່ງ ມັນມີອັນປາກໍ. ແມ່ນ. ມາ ຂຶ້ນເບິ່ງດູ ມື້ນີ້ທາງດີຢູ່ວ່າຊັ້ນ. ວ່າຊັ້ນ. ເອົາຖົງມາດູກ່ອນ ເອົາຖົງມາກ່ອນ ຖົງເປ້ນະ ຖົງມາໃສ່ທາງໜ້າ. ແຕ່ມັນແດດຮ້ອນເນາະ ບໍ່ຮູ້ວ່າຊິປິດເອງ. ເອົາຂຶ້ນເລີຍ. ອຸ້ຍ ມາ ໂອເຄບໍ່? ໂອເຄ ໂອເຄບໍ່? ໂອເຄ. ຈັບເບິ່ງນີ້ກໍໄດ້. ເອີ ມັນບໍ່ມີປາເດ້. ເອີ ສູ້ລົດ ເຫັນເຮົາສາມຄົນເດີ. ລົງຫ້ອງກໍລົງສາມຄົນ. ວ້າວ ວ້າວ ໂອ້ ຢຽບຕີນກັນເອົາເດີ. ອີ່ຫຼີ ຢ່າຕີບນ້ອງຫຼ້າກໍໄດ້. ວ້າວ ທາງດີຄັກຢູ່ບ່ອນນີ້ທຸກຄົນ. ລຸ້ນໄປ. ໂອ້ ຄັກແທ້ວະ ສາມຄົນ. ບາງບ່ອນກໍທາງດີ ບາງບ່ອນກໍບໍ່ດີ. ໄປເດີ ຊຸບເປີຮ້ອຍແລ້ວບໍ່ເປັນຫຍັງ. ຢ້ານແຕ່ມັນຢຽບນ້ຳຊື່ໆ. ວ້າວ ຊຸບເປີຮ້ອຍ ລົດກໍຮ້ອຍ ເປັນຫຍັງ ເປັນຫຍັງຈັ່ງໄດ້ຂວ້າງ ລົງຄັນນາບໍ່ໄດ້ເນາະ. ວ້າວ ນ້ອງຫຼ້າເອົາເນາະ ປຽກ ເຢັນສົດຊື່ນເນາະ. ແມ່ນ. ລົມພັດ ເຢັນສົດຊື່ນ. ໂອ້ຍ ຂີ່ໄປລຸ້ນໄປ ຂີ່ໄປລຸ້ນໄປ. ຂີ່ໄປລຸ້ນໄປ. ວ້າວ ເກືອບແລ້ວ. ວ້າວ ໂອ້ ທາງຍາກແທ້ພີ່ນ້ອງ. ວ້າວ. ອ້າວ ໂອ້ ເຢັນສົດຊື່ນ. ໂອ້ ເອົາ ກໍວ່າເປັນ ວ້າວ ຕອນນີ້ເຮົາກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວ. ເບິ່ງນ້ອງຫຼ້າເອົາຫອຍມາໃຫ້ສາວລີໄປຈູບ. ເທີ ເບິ່ງນ້ອງຫຼ້າປຽກຜູ້ດຽວເນາະ ລົງໜອງຜູ້ດຽວ. ເທີ ນ້ອງຫຼ້າບໍ່ຢາກເຂົ້າເນີ ບໍ່ຢາກ. ສາວລີ. ເມື່ອກີ້ເຮົາເຫັນອັນນ້ອງຕາຕຸນ ນ້ອງວີ ນ້ອງປາເຢັງຫຼິ້ນອັນບຸນສົງການຢູ່ອັນຕໍ່ໜ້າເຮືອນນ້ອງປາເຢັງເດ້ເນາະ. ເທີ ເຮົາໄປຫຼິ້ນນຳເຂົາບໍ່ນ້ອງຫຼ້າ? ໄປບໍ່? ບໍ່ເປັນຫຍັງ ໄປເລີຍ. ໂອເຄທຸກຄົນ ດຽວຂໍປິດຄລິບໄວ້ສ່ຳນີ້ກ່ອນເນາະ. ມື້ນີ້ກະເອົາ ເວົ້າແຮງໄດ໋ ບໍ່ໄດ້ຕິດໄມ. ນ້ອງຫຼ້າ ນ້ອງຫຼ້າ ຮ້ອງບາດໜຶ່ງກ່ອນ. ໂດຍ ຍັງເວົ້ານັ້ນຢູ່ ບໍ່ໄດ້ໃສ່ໄມເລີຍເດ້. ມື້ນີ້ກະນ້ອງຫຼ້າຊວນສາວລີກັບບ່າວນຶກໄປຕາກແດດ ໄປເກັບຫອຍຈູບພີ່ນ້ອງເນາະ ແລ້ວກະເກັບຜັກບຸ້ງແຫຼະເນາະ ຜັກບົ້ງເນາະ. ທາງໄທເອີ້ນວ່າຜັກບຸ້ງ ທາງລາວເອີ້ນວ່າຜັກບົ້ງເນາະ. ມັນກະໄດ້ເຕັມຄຸເນາະ ຜັກບົ້ງກະໄດ້ເຕັມຄຸ ເຕັມຖົງຢາງເນາະ. ຫອຍຈູບກະໄດ້ເຕັມຄຸເລີຍເນາະ. ໄດ້ບໍ່? ໄດ້ຢູ່. ຫຼາຍເນາະ. ຂອບໃຈນ້ອງຫຼ້າເດີ. ໂດຍ. ໂອເຄ ດຽວປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງເນາະ ແລ້ວເຈີກັນໃນຄລິບຕໍ່ໄປ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ບາຍບາຍ.